ທຳອິດນີ້ພວກເຮົາມາເລີ່ມທີ່ພັກປະຊາຊົນປະຕິວັດລາວ, ພັກຄອມມູນິດຫວຽດນາມ ແລະ ພັກປະຊາຊົນກຳປູເຈຍ ໄດ້ເພີ່ມທະວີການພົວພັນຮ່ວມມືໃນໄລຍະແຫ່ງການພັດທະນາໃໝ່. ໃນວັນທີ 6 ກຸມພາ 2026 ສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ ທອງລຸນ ສີສຸລິດ, ສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໂຕ ເລິມ, ປະທານພັກປະຊາຊົນກຳປູເຈຍ, ປະທານສະພາສູງແຫ່ງລາຊະອານາຈັກກຳປູເຈຍ ສົມເດັດ ເຕໂຈ ຮຸນແຊນ ໄດ້ພົບປະສຸດຍອດລາວ-ຫວຽດນາມ-ກຳປູເຈຍ ຢູ່ນະຄອນຫຼວງພະນົມເປັນ, ຊຶ່ງເປັນເຫດການທີ່ມີຄວາມໝາຍສຳຄັນຕໍ່ການພົວພັນຮ່ວມມືລະຫວ່າງສາມພັກ, ສາມປະເທດ, ແນໃສ່ເພີ່ມທະວີຄວາມສາມັກຄີອັນແໜ້ນແຟ້ນ, ຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນໃຫ້ຫຼາຍຂຶ້ນກວ່າເກົ່າ ໃນໄລຍະແຫ່ງການພັດທະນາໃໝ່. ການພົບປະດັ່ງກ່າວນີ້ເປັນການສືບຕໍ່ກົນໄກທີ່ສາມພັກໄດ້ຕົກລົງເອກະພາບກັນ, ເຊິ່ງຄັ້ງນີ້ແມ່ນເປັນການພົບປະຄັ້ງທີສີ່. ໃນການພົບປະ, ຜູ້ນຳສູງສຸດສາມພັກໄດ້ແລກປ່ຽນຄຳຄິດເຫັນກ່ຽວກັບສະພາບການພົ້ນເດັ່ນຂອງພາກພື້ນ ແລະ ສາກົນ, ສະພາບການຂອງແຕ່ລະພັກ, ແຕ່ລະປະເທດ, ຕີລາຄາໝາກຜົນຂອງການຮ່ວມມືລະຫວ່າງສາມພັກ, ສາມປະເທດໃນໄລຍະຜ່ານມາ ແລະ ທິດທາງການຮ່ວມມືໃນຕໍ່ໜ້າ. ຜູ້ນຳສູງສຸດສາມຝ່າຍໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດອັນສຳຄັນຮອບດ້ານທີ່ສາມພັກ, ສາມປະເທດສາມາດຍາດມາໄດ້, ສະແດງຄວາມຮູ້ບຸນຄຸນ ແລະ ຂອບໃຈຕໍ່ການສະໜັບສະໜູນຊ່ວຍເຫຼືອທີ່ສາມຝ່າຍໄດ້ມີໃຫ້ແກ່ກັນໃນເມື່ອກ່ອນຈົນເຖິງປັດຈຸບັນ. ຢືນຢັນວ່າ ການພົວພັນລາວ-ຫວຽດນາມ-ກຳປູເຈຍ ມີຄວາມໝາຍຍຸດທະສາດສຳຄັນຕໍ່ກັບການພັດທະນາຂອງແຕ່ລະປະເທດ, ຢືນຢັນຄືນເຖິງມູນເຊື້ອປະຫວັດສາດຄວາມສາມັກຄີ, ມິດຕະພາບ, ຄວາມສະໜິດສະໜົມ, ຊ່ວຍເຫຼືອເຊິ່ງກັນແລະກັນ, ຄວາມໄວ້ເນື້ອເຊື່ອໃຈລະຫວ່າງສາມພັກ ແລະ ປະຊາຊົນສາມຊາດ ທີ່ເປັນມໍລະດົກອັນລ້ຳຄ່າ. ສຳລັບທັງສາມຊາດມີຄວາມໝາຍຍຸດທະສາດຍາວນານຕໍ່ພາລະກິດປົກປັກຮັກສາ, ສ້າງສາພັດທະນາຢູ່ແຕ່ລະປະເທດ ແລະ ຕ້ອງໄດ້ສືບຕໍ່ຮັກສາ, ເສີມຂະຫຍາຍ ແລະ ປັບປຸງຢ່າງບໍ່ຢຸດຢັ້ງ. ຜູ້ນຳສູງສຸດສາມຝ່າຍໄດ້ຕີລາຄາສູງຕໍ່ການພົວພັນຮ່ວມມືສາມພັກ, ສາມລັດ ແລະ ປະຊາຊົນສາມຊາດ ລາວ, ຫວຽດນາມ, ກຳປູເຈຍ ທີ່ນັບມື້ນັບຂະຫຍາຍຕົວຢ່າງກວ້າງຂວາງ, ເລິກເຊິ່ງ, ແທດຕົວຈິງ ໃນບັນດາຂົງເຂດຂະແໜງການ. ໃນນັ້ນ, ການພົວພັນດ້ານການເມືອງສືບຕໍ່ເປັນພື້ນຖານ, ເປັນເສົາຄ້ຳ ແລະ ເປັນທິດລວມແກ່ການພົວພັນສາມພັກ, ສາມປະເທດ ໃນຂົງເຂດ ແລະ ຂະແໜງການອື່ນໆ. ການພົວພັນທາງດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ຮັບການຊຸກຍູ້ຢ່າງມີປະສິດທິຜົນ ແລະ ການຮ່ວມມືໃນຂົງເຂດເສດຖະກິດອາຊຽນ